ພ້ອມກັນ. ສຳລັບທາງວັດປ່ານາທົ່ມ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ສຳເລັດບຸນບວດຈົວອົບຮົມສິນທຳພາກປິດໂຮງຮຽນປະຈຳປີ 2026 ໃນໂຄງການປິດເທີມນີ້ ບວດທຳດີເພື່ອພໍ່ແມ່ ປີທີ 12 ເຊິ່ງໄດ້ມີການຈັດຂຶ້ນໃນລະຫວ່າງວັນທີ 27 ມິຖຸນາ ຈົນເຖິງວັນທີ 12 ກໍລະກົດ 2026 ທີ່ຜ່ານມາ. ເປັນກຽດເຂົ້າຮ່ວມໃນພິທີປິດການບວດຈົວ ແມ່ນມີພະອາຈານ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ພ້ອມດ້ວຍການນຳຂອງເມືອງໄຊທານີ, ການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມພິທີຕັກບາດຢ່າງຫຼວງຫຼາຍ. ສຳລັບວັດປ່າບ້ານນາທົ່ມໄດ້ຈັດບຸນບວດຈົວພາກປິດໂຮງຮຽນຂຶ້ນທຸກໆປີ ເພື່ອເປັນການອົບຮົມສິນທຳໃຫ້ແກ່ເຍົາວະຊົນ ໄດ້ຮູ້ຈັກບາບບຸນຄຸນໂທດ, ຮູ້ຈັກບຸນຄຸນຂອງພໍ່ແມ່, ເປັນລູກທີ່ກະຕັນຍູ, ປະພຶດຕົນໃນທຳ ຂໍອະໄພ ປະພຶດຕົນໃນທາງທີ່ຖືກຕ້ອງດີງາມ. ນອກຈາກນີ້ຍັງໄດ້ຮຽນຮູ້ການກາບ, ການໄຫວ້ພະສູດມົນ ແລະ ສະມາທິພາວະນາ, ຝຶກຈິດໃຈໃຫ້ສະຫງົບບໍລິສຸດ ແລະ ນຳເອົາຫຼັກທຳຄຳສອນທາງພະພຸດທະສາສະໜາໄປນຳໃຊ້ໃນຊີວິດປະຈຳວັນ ໃຫ້ເກີດປະໂຫຍດແກ່ຕົນເອງ, ແກ່ຄອບຄົວ ແລະ ສ່ວນລວມອີກດ້ວຍ. ການບວດຈົວໃນໄລຍະພັກຮຽນນີ້ ແມ່ນດີຕໍ່ເດັກນ້ອຍຫຼາກຫຼາຍຢ່າງ, ເພາະໄດ້ທັງຄວາມສະຫງົບຈິດໃຈ, ຫຼີກຫ່າງຈາກໂທລະສັບ, ການຫຼິ້ນເກມ. ສ່ວນພໍ່ແມ່ຜູ້ປົກຄອງກໍມີຄວາມຮູ້ສຶກພາກພູມໃຈຫຼາຍ ທີ່ໄດ້ເຫັນລູກຫຼານບວດໃນພຸດທະສາສະໜາ, ເຊິ່ງນອກຈາກຈະໄດ້ບຸນແລ້ວ, ຍັງເຮັດໃຫ້ລູກເປັນຄົນຮູ້ຜູ້ດີ, ມີສິນທຳ. ພໍ່ແມ່ບາງຄົນຈົນນ້ຳຕາໄຫຼຍ້ອນຄວາມດີທີ່ເຫັນລູກບວດຈົວໃນຄັ້ງນີ້. ຖືໄດ້ວ່າເປັນອີກໜຶ່ງກິດຈະກຳດີໆ ທີ່ທາງວັດປ່ານາທົ່ມເມືອງໄຊທານີ ໄດ້ສຳເລັດການບວດຈົວອົບຮົມສິນທຳພາກປິດໂຮງຮຽນປະຈຳປີ 2026. ຖືວ່າພິທີຄັ້ງນີ້ມີພໍ່ແມ່ຜູ້ປົກຄອງຈຳນວນຫຼາຍເລີຍເນາະ ທີ່ມີຄວາມຮູ້ສຶກດີໃຈຈົນນ້ຳຕາໄຫຼ ທີ່ວ່າໄດ້ເຫັນລູກຂອງຕົນເອງບວດຢູ່ໃນພຸດທະສາສະໜາ. ພິທີດັ່ງກ່າວແມ່ນໄດ້ຈັດຂຶ້ນຢູ່ທີ່ໜອງຄຳແສນ ບ້ານສີຖານໃຕ້ ໂດຍມີພະເຖລະນຸເຖລະ ທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ, ທ່ານ ຄຳແກ້ວ ມະຫາໄຊ ຮອງປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ແລະ ການຈັດຕັ້ງບ້ານເຂົ້າຮ່ວມດ້ວຍກັນ. ໃນນັ້ນ, ທ່ານ ແສງມະນີ ຫຼວງໄຊ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຫາດຊາຍຟອງ ກໍໄດ້ກ່າວເຖິງຄວາມສຳຄັນຂອງວັນປ່ອຍປາແຫ່ງຊາດ ໂດຍປະຕິບັດຕາມກົດໝາຍວ່າດ້ວຍການປະມົງ ທີ່ໄດ້ຖືເອົາວັນທີ 13 ກໍລະກົດ ເປັນວັນອະນຸລັກສັດນ້ຳ, ສັດປ່າ ແລະ ວັນປ່ອຍປາແຫ່ງຊາດ ເຊິ່ງມີຄວາມສຳຄັນ. ສະນັ້ນ, ເພື່ອເປັນການຊຸກຍູ້ໃນວຽກງານການລ້ຽງສັດ, ການປະມົງ ເພື່ອຂະຫຍາຍພັນ, ເຮັດໃຫ້ປາ ແລະ ສັດນ້ຳອື່ນໆ ມີຄວາມຍືນຍົງ, ບໍ່ມີຜົນກະທົບຕໍ່ທຳມະຊາດ, ຕ້ອງປຸກລະດົມທົ່ວປວງຊົນ ເຫັນໄດ້ເຖິງຄວາມສຳຄັນ ແລະ ຮ່ວມກັນເປັນເຈົ້າການຄຸ້ມຄອງ, ອະນຸລັກ, ປົກປັກຮັກສາ, ພັດທະນາ ການນຳໃຊ້ສັດນ້ຳແບບຍືນຍົງ, ແນໃສ່ເພື່ອຮັບປະກັນການສ້າງຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ປະກອບສ່ວນເຂົ້າໃນການສ້າງເສດຖະກິດຄອບຄົວໃຫ້ນັບມື້ມີຄວາມເຂັ້ມແຂງ. ສຳລັບທາງເມືອງຫາດຊາຍຟອງ, ໃນວຽກງານການປະມົງ ແມ່ນມີເນື້ອທີ່ໜອງປາທຳມະຊາດທັງໝົດແມ່ນ 423 ເຮັກຕາ. ໃນໄລຍະຜ່ານມາຈົນຮອດປັດຈຸບັນ, ເມືອງຫາດຊາຍຟອງ ແມ່ນໄດ້ປ່ອຍປາໄປແລ້ວທັງໝົດ 8 ລ້ານໂຕ, ລວມທັງພາກລັດ ແລະ ເອກະຊົນ. ໃນປີ 2026 ນີ້, ເມືອງຫາດຊາຍຟອງ ແມ່ນໄດ້ວາງເປົ້າໝາຍເພື່ອປ່ອຍປາສູ່ໜອງທຳມະຊາດໃຫ້ໄດ້ 3 ລ້ານໂຕ ແລະ ໃນວັນດຽວກັນ, ທາງຫ້ອງການກະສິກຳເມືອງຫາດຊາຍຟອງ ກໍໄດ້ນຳເອົາລູກປາຈຳນວນ 3,000 ໂຕ ມາປ່ອຍລົງສູ່ໜອງນ້ຳທຳມະຊາດ ຢູ່ທີ່ວັດໜອງຄຳແສນ. ເຊິ່ງລູກປາຈຳນວນດັ່ງກ່າວແມ່ນໄດ້ຮັບການສະໜັບສະໜູນ ແລະ ປະກອບສ່ວນຈາກບໍລິສັດຫ້າງຮ້ານ ແລະ ພາກສ່ວນຕ່າງໆ ໄດ້ພ້ອມກັນນຳມາປ່ອຍ, ໂດຍແນໃສ່ເພື່ອຟື້ນຟູ ສ້າງຄວາມອຸດົມສົມບູນໃຫ້ແກ່ລະບົບນິເວດວິທະຍາ, ປົກປັກຮັກສາຄຸ້ມຄອງ ແລະ ສັດນ້ຳໃຫ້ນຳໃຊ້ຢ່າງມີຄວາມຍືນຍົງ, ພ້ອມທັງຫຼີກລ່ຽງການຫາປາທຸກຮູບແບບທີ່ສົ່ງຜົນກະທົບຕໍ່ລະບົບນິເວດ ແລະ ເຮັດໃຫ້ປາ, ສັດນ້ຳສູນພັນ ຫຼື ຫຼຸດໜ້ອຍຖອຍລົງນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງພິທີທີ່ເພິ່ນໄດ້ຈັດ. ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ໂດຍບາງຕອນທ່ານໄດ້ກ່າວວ່າ ພາລະໜ້າທີ່ຂອງສື່ມວນຊົນຍຸກໃໝ່ ຕ້ອງມີຄວາມໜັກແໜ້ນໃນການຍຶດໝັ້ນໃນທີ່ຕັ້ງຂອງຜູ້ເປັນສື່ທີ່ບໍລິສຸດ, ໂປ່ງໃສ, ເປັນທຳ. ສື່ມວນຊົນລາວຍຸກນີ້ຄວນເດັດດ່ຽວຕໍ່ສູ້ຕ້ານກັບກຸ່ມຄົນທີ່ສວຍໂອກາດ ສ້າງເປັນຂ່າວລວງ, ຂ່າວປອມ, ຂ່າວອະກຸສົນຕ່າງໆ ເພື່ອບິດເບືອນ, ທຳລາຍຄວາມບໍລິສຸດ, ຄວາມທ່ຽງທຳຂອງຄົນລາວ. ທ່ານ ທອງລຸນ ສີສຸລິດ ກໍໄດ້ເນັ້ນໜັກພາລະບົດບາດຂອງສື່ກໍຄື ການເປັນຜູ້ຮັບ, ຮັບເອົາຂໍ້ມູນສະຖານະການມາວິໄຈ, ຮັບເອົາບັນດາທັດສະນະທີ່ແຕກຕ່າງ, ຮັບເອົາຄວາມຢາກຮູ້ ເພື່ອແຍກແຍະຂ່າວປອມ, ຂ່າວລວງ, ຂ່າວອະກຸສົນ, ຮັບເອົາແນວທາງນະໂຍບາຍຂອງພັກ ແລະ ລັດມາເປັນບ່ອນອີງ, ຮັບເອົາຄວາມມຸ່ງມາດປາດຖະໜາ ແລະ ຄຳສະເໜີ, ຄຳຕິຊົມຂອງຄົນລາວໃນສັງຄົມ, ການເປັນຜູ້ໃຫ້, ໃຫ້ການເຜີຍແຜ່ຂ່າວສານທີ່ເກີດຂຶ້ນຢ່າງສົດໆຮ້ອນໆ ແລະ ຂໍ້ມູນທີ່ມີການກວດກາວິໄຈແລ້ວ, ໃຫ້ຄວາມຮູ້ດ້ານຕ່າງໆ, ໃຫ້ການສຶກສາອົບຮົມຄົນໃນທາງກົງ ແລະ ທາງອ້ອມ, ໃຫ້ຄຳແນະນຳເພື່ອສ້າງຄວາມມີສະຕິ, ມີຄວາມສະດຸ້ງໄວ, ມີຄວາມລະວັງຕົວ, ໂດຍຫຼີກລ່ຽງການໄປເມົາມົວນຳຂ່າວຄາວທີ່ເປັນພິດໄພ. ທ່າມກາງຄວາມສະດວກຂອງການເສບຂ່າວໃນຍຸກ 4.0 ຫຼື ຍຸກດິຈິຕອນ, ຍຸກປັນຍາປະດິດ AI, ສິ່ງທີ່ທ້າທາຍ ແລະ ອັນຕະລາຍຈະເກີດຂຶ້ນ ກໍແມ່ນການນຳໃຊ້ສື່ໄປໃນເປົ້າໝາຍທີ່ບໍ່ສ້າງສັນ, ເປັນເຄື່ອງມືເພື່ອຜົນປະໂຫຍດທາງການເມືອງ, ເສດຖະກິດການເງິນ, ຜົນປະໂຫຍດສ່ວນຕົວ, ດ້ວຍການໃຊ້ທຸກກົນອຸບາຍເລ່ຫຼ່ຽມ, ບິດເບືອນໃຫ້ສັງຄົມແຕກແຍກ. ເຊິ່ງໃນນັ້ນ ທ່ານປະທານປະເທດຍັງໄດ້ມີທິດຊີ້ນຳດັ່ງນີ້, ສື່ມວນຊົນຍາມໃດກໍມີສະຕິປະຈຳໃຈຢູ່ສະເໝີວ່າ ເຮົາເປັນຄົນລາວຜູ້ໜຶ່ງ ຕ້ອງຍຶດໝັ້ນມູນເຊື້ອອັນດີງາມ, ຄວາມນິ້ມນວນສຸຂຸມ, ຄວາມອ່ອນນ້ອມຖ່ອມໂຕ, ໂອບເອື້ອອາລີຕໍ່ກັນ. ການນຳໃຊ້ອາລົມ, ຄວາມເວົ້າຫຍາບຄາຍ, ການຕົວະຕົ້ມຫຼອກລວງ ແລະ ການເຫັນແກ່ຕົວ ບໍ່ແມ່ນທາດແທ້ນິໄສຂອງຄົນລາວ. ຄວາມຈິງຍາມໃດກໍຈະຢູ່ເໜືອການບິດເບືອນ, ມີສັດຈະທຳກໍຈະຊະນະຄວາມອະທຳ. ສື່ມວນຊົນທີ່ດີຈະບໍ່ຢ້ານກົວທີ່ຈະຕໍ່ສູ້ເພື່ອຄວາມເປັນທຳ, ເພື່ອຄວາມສັດທາຂອງປະຊາຊົນ. ທ່ານຫວັງວ່າທຸກການຈັດຕັ້ງຂອງພັກ ແລະ ລັດທີ່ຖືກມອບໝາຍໃຫ້ກຳກັບດູແລສື່ມວນຊົນ ຈະຕັ້ງໜ້າຊ່ວຍເຫຼືອສະໜັບສະໜູນສື່ມວນຊົນຂອງປະເທດເຮົາ, ຕິດຕາມ, ແນະນຳ, ໃຫ້ຄຳເຫັນທີ່ສ້າງສັນແກ່ສື່ມວນຊົນ ເພື່ອໃຫ້ມີກຳລັງໃຈ, ກຳລັງແຮງ ປະຕິບັດໜ້າທີ່ອັນມີກຽດຂອງເຂົາເຈົ້າ. ຜູ້ເຮັດວຽກສື່ມວນຊົນກໍຕ້ອງໝັ່ນປັບປຸງຕົນເອງ, ຮຽນຮູ້ຕະຫຼອດເວລາ ແລະ ນຳໃຊ້ກາລະໂອກາດທີ່ມີຢູ່ນີ້ໃຫ້ທັນກັບສະພາບການ. ໃນຕອນທ້າຍຂອງກອງປະຊຸມດັ່ງກ່າວ, ທ່ານສະຫາຍເລຂາທິການໃຫຍ່ປະທານປະເທດ, ທ່ານກໍໄດ້ສະແດງຄວາມເຊື່ອໝັ້ນວ່າ ບັນດາສື່ມວນຊົນ ແລະ ປວງຊົນລາວຈະຮ່ວມແຮງຮ່ວມໃຈກັນ ສະໜັບສະໜູນຊ່ວຍເຫຼືອສື່ມວນຊົນລາວ ໃຫ້ປະຕິບັດໜ້າທີ່ອັນມີກຽດຂອງຕົນ ສົມກັບຄວາມໄວ້ເນື້ອເຊື່ອໃຈຂອງສັງຄົມລາວ, ພ້ອມທັງອວຍພອນໃຫ້ທຸກຄົນມີຄວາມສຸກ ແລະ ມີຜົນງານໃໝ່ໃຫຍ່ຫຼວງກວ່າເກົ່າ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງກອງປະຊຸມທີ່ໄດ້ມີການຈັດຂຶ້ນ ແລະ ກໍຖືໄດ້ວ່າເປັນອີກໜຶ່ງຂວັນ. ວຽກງານດັ່ງກ່າວນີ້ໄດ້ຈັດເປັນພິທີຖະແຫຼງຂ່າວຂຶ້ນໃນວັນທີ 15 ກໍລະກົດ 2026 ທີ່ກະຊວງອຸດສາຫະກຳ ແລະ ການຄ້າ, ໂດຍການເຂົ້າຮ່ວມຂອງທ່ານ ພຸດທະວັນ ນັນທະວົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ສັນຕິສຸກ ພູນສະຫວັດ ຫົວໜ້າກົມການຄ້າພາຍໃນ ໄດ້ກ່າວວ່າ, ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ, ປັດຈຸບັນເສດຖະກິດດິຈິຕອນ, ໂດຍສະເພາະແມ່ນການຄ້າທາງເອເລັກໂທນິກ, ໄດ້ກາຍເປັນປັດໄຈເລັ່ງດ່ວນ ແລະ ເປັນກົນໄກສຳຄັນໃນການຂັບເຄື່ອນການເຕີບໂຕທາງເສດຖະກິດຂອງ ສປປ ລາວ. ເພື່ອເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າ ຄັ້ງທີ 6 ໃຫ້ປາກົດຜົນເປັນຈິງ, ໂດຍສະເພາະການຜັນຂະຫຍາຍໃຫ້ເປັນແຜນການ, ແຜນງານ ແລະ ແຜນວຽກຈຸດສຸມ, ແນໃສ່ຜັນຂະຫຍາຍມະຕິເລກທີ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດ ເປັນເຈົ້າຕົນເອງ ເຂົ້າໃນວຽກງານພັດທະນາອຸດສາຫະກຳ ແລະ ການຄ້າ, ສືບຕໍ່ທະລຸຢ່າງແຂງແຮງ ແລະ ຕໍ່ເນື່ອງ ເພື່ອແກ້ໄຂຂັດຂອດ, ພ້ອມທັງເພີ່ມທະວີການປະສານງານລະຫວ່າງບັນດາກະຊວງ, ຂະແໜງການ ເພື່ອໃຫ້ສອດຄ່ອງກັບວິໄສທັດ ນັບແຕ່ປີ 2021 ຈົນເຖິງປີ 2040. ຍຸດທະສາດໃນປີ 2020 ຈົນເຖິງປີ 2030 ແລະ ແຜນພັດທະນາເສດຖະກິດດິຈິຕອນໃນປີ 2025, ແຜນພັດທະນາເສດຖະກິດສັງຄົມ ແລະ ແຜນພັດທະນາຂະແໜງອຸດສາຫະກຳ ແລະ ການຄ້າໃນປັດຈຸບັນ. ການຂະຫຍາຍຕົວທາງດ້ານການຄ້າທາງເອເລັກໂທນິກຢູ່ໃນ ສປປ ລາວ ໄດ້ເຊື່ອມໂຍງກັບທາງສາກົນຢ່າງບໍ່ຢຸດຢັ້ງ, ມີການກ້າວກະໂດດ, ທັງເປັນການສ້າງໂອກາດໃຫ້ພາກທຸລະກິດຢ່າງຫຼວງຫຼາຍ, ມີທັງດ້ານຕັ້ງໜ້າ ແລະ ດ້ານຫຍໍ້ທໍ້, ເຊິ່ງຮຽກຮ້ອງໃຫ້ມີການຊຸກຍູ້ສົ່ງເສີມ, ສ້າງເງື່ອນໄຂ, ຄວາມອາດສາມາດ ແລະ ໂອກາດໃຫ້ບັນດາຫົວໜ່ວຍທຸລະກິດການຄ້າທາງເອເລັກໂທນິກ ແຂ່ງຂັນ ແລະ ຍາດແຍ່ງຜົນປະໂຫຍດຈາກຊ່ອງທາງການຄ້າທາງເອເລັກໂທນິກ. ຄຽງຄູ່ກັນນັ້ນ, ກໍຕ້ອງໄດ້ມີການແກ້ໄຂດ້ານຫຍໍ້ທໍ້ ໂດຍກຳນົດລະບຽບການດັດສົມຄຸ້ມຄອງທີ່ຮັດກຸມ ເພື່ອປົກປ້ອງສິດຜົນປະໂຫຍດອັນຊອບທຳຂອງຜູ້ຊົມໃຊ້, ສ້າງຄວາມເຊື່ອໝັ້ນໃຫ້ແກ່ສັງຄົມການດຳເນີນທຸລະກິດທາງເອເລັກໂທນິກ, ດ້ານປາກົດການຫຼອກລວງທາງອອນລາຍ, ກໍຄືຕ້ອງຕ້ານປາກົດການຫຼອກລວງທາງອອນລາຍ, ຄວາມປອດໄພໃນການຊຳລະເງິນ ແລະ ການຈັດສົ່ງສິນຄ້າຕ່າງໆ. ກະຊວງອຸດສາຫະກຳ ແລະ ການຄ້າ ໃນນາມພາກສ່ວນຄຸ້ມຄອງມະຫາພາກ ກໍໄດ້ເອົາໃຈໃສ່ຢ່າງຕັ້ງໜ້າ, ຊຸກຍູ້ ສ້າງນິຕິກຳ ແລະ ເງື່ອນໄຂອຳນວຍຄວາມສະດວກ ເພື່ອໃຫ້ທຸລະກິດການຄ້າອອນລາຍໃນລາວເຕີບໂຕຢ່າງເປັນລະບຽບ, ແບບແຜນ ແລະ ປອດໄພ, ເພື່ອເປັນການຫັນເອົາວິໄສທັດດັ່ງກ່າວມາສູ່ການປະຕິບັດຕົວຈິງ. ກະຊວງອຸດສາຫະກຳ ແລະ ການຄ້າ ຈຶ່ງໄດ້ຈັບມືຮ່ວມກັບບັນດາພາກສ່ວນພັນທະມິດ ທັງພາກລັດ ແລະ ເອກະຊົນ ພ້ອມກັນລິເລີ່ມຈັດງານບຸນມະຫະກຳການຄ້າທາງເອເລັກໂທນິກ ຫຼື Lao E-commerce Festival 2026 ເຊິ່ງວ່າງານດັ່ງກ່າວນີ້ແມ່ນຈະໄດ້ຈັດຂຶ້ນຍິ່ງໃຫຍ່ລະດັບຊາດ, ຈະໄດ້ຈັດຂຶ້ນໃນລະຫວ່າງວັນທີ 25 ຈົນເຖິງວັນທີ 26 ກັນຍາ 2026 ທີ່ໃກ້ຈະມາເຖິງນີ້ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ແລະ ກໍການຈັດງານໃນຄັ້ງນີ້ຖືເປັນຂີດໝາຍຄັ້ງສຳຄັນທີ່ພວກເຮົາຈະໄດ້ຮວບຮວມເອົາທຸກພາກສ່ວນທີ່ຢູ່ໃນລະບົບການຄ້າອອນລາຍມາໄວ້ບ່ອນດຽວກັນ, ບໍ່ວ່າຈະເປັນຜູ້ໃຫ້ບໍລິການແພລດຟອມຊື້ຂາຍ, ລະບົບການຊຳລະເງິນດິຈິຕອນ, ບໍລິສັດຂົນສົ່ງໂລຈິສຕິກ, ຕະຫຼອດຮອດຜູ້ປະກອບການຕົວຈິງ, ໂດຍມີວັດຖຸປະສົງຫຼັກເພື່ອຍົກລະດັບຂີດຄວາມສາມາດໃຫ້ແກ່ວິສາຫະກິດຂະໜາດນ້ອຍ ແລະ ກາງ ແລະ ສິນຄ້າທ້ອງຖິ່ນໃຫ້ເຂົ້າເຖິງຕະຫຼາດທີ່ກວ້າງຂວາງຂຶ້ນທັງພາຍໃນ ແລະ ຕ່າງປະເທດ. ເຊິ່ງວ່າງານໃນຄັ້ງນີ້ຈະໄດ້ມີກິດຈະກຳທີ່ໜ້າສົນໃຈ ແລະ ເປັນປະໂຫຍດຢ່າງຫຼວງຫຼາຍ ຢ່າງເຊັ່ນ ການວາງສະແດງ ແລະ ຈຳໜ່າຍສິນຄ້າອອນລາຍ, ເວທີສຳມະນາແລກປ່ຽນຄວາມຮູ້ຈາກຊ່ຽວຊານລະດັບແນວໜ້າ ແລະ ກິດຈະກຳຈັບຄູ່ທຸລະກິດ ເພື່ອສ້າງເຄືອຂ່າຍຮ່ວມມືໃນອະນາຄົດນັ້ນເອງ. ຖືວ່າເປັນອີກໜຶ່ງງານທີ່ໜ້າສົນໃຈກັນເລີຍ, ເຊິ່ງເພິ່ນກໍໄດ້ຈັດເປັນພິທີ ສຳລັບພິທີຄັ້ງດັ່ງກ່າວນີ້ ແມ່ນໄດ້ຈັດຂຶ້ນໃນວັນທີ 14 ກໍລະກົດ 2026 ໂດຍການເຂົ້າຮ່ວມ ແລະ ປາຖະກະຖາໂດຍທ່ານ ຄຳພັນ ບຸນພາຄົມ ຮອງລັດຖະມົນຕີກະຊວງຍຸຕິທຳ, ມີຫົວໜ້າກົມ, ພະແນກ ຕະຫຼອດຮອດພະນັກງານວິຊາການເຂົ້າຮ່ວມຮັບຟັງ. ຂໍອະໄພ, ການປາຖະກະຖາໃນຄັ້ງນີ້ ກໍເພື່ອເປັນການລະນຶກເຖິງຜົນງານຄຸນງາມຄວາມດີຂອງປະທານ ສຸພານຸວົງ ຜູ້ນຳທີ່ແສນເຄົາລົບຮັກຂອງຊາດລາວ, ເຊິ່ງທ່ານໄດ້ອຸທິດໃນພາລະກິດຕໍ່ສູ້ປົດປ່ອຍປະເທດຊາດ, ກໍຄືການປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກອງປະຊຸມຍັງຮ່ວມກັນຜັນຂະຫຍາຍວັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມຄົບຮອບ 49 ປີ ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ ເພື່ອໂຄສະນາສຶກສາອົບຮົມໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ ໃຫ້ເຂົາເຈົ້າເຂົ້າໃຈຕໍ່ມູນເຊື້ອອັນດີງາມຂອງປະທານ ສຸພານຸວົງ ແລະ ຍົກສູງສະຕິຕື່ນຕົວ ເປັນເຈົ້າການເສີມຂະຫຍາຍມູນເຊື້ອຄວາມສາມັກຄີລະຫວ່າງລາວ-ຫວຽດນາມ ແລະ ຄວາມສາມັກຄີລະຫວ່າງປະຊາຊົນບັນດາເຜົ່າພາຍໃນຊາດ. ເສີມຂະຫຍາຍມູນເຊື້ອຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ, ສ້າງຄວາມສາມັກຄີປອງດອງ, ມີສະຕິລະວັງຕົວຕໍ່ກົນອຸບາຍທຳລາຍມ້າງເພຂອງອິດທິກຳລັງປໍລະປັກ, ເພື່ອສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຜູ້ນຳພັກ ແລະ ລັດຖະບານຮຸ່ນກໍ່ຕັ້ງ. ຍ້ອນມີເພິ່ນໃນມື້ນັ້ນ ຈຶ່ງມີພວກເຮົາໃນມື້ນີ້. ຖືເອົາໂອກາດນີ້ໂຄສະນາປຸກລະດົມໃຫ້ແກ່ພະນັກງານ, ສະມາຊິກພັກ ພ້ອມກັນຮ່ຳຮຽນເອົາຄຸນສົມບັດສິນທຳປະຕິວັດອັນສູງສົ່ງ, ໂດຍສະເພາະແມ່ນຈິດໃຈຮັກຊາດອັນສູງສົ່ງ, ຍອມເສຍສະຫຼະທຸກສິ່ງທຸກຢ່າງເພື່ອປະເທດຊາດ ແລະ ປະຊາຊົນຂອງປະທານສຸພານຸວົງ. ພ້ອມທັງເປັນເຈົ້າການໃນການເສີມຂະຫຍາຍສາຍພົວພັນພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ ໃຫ້ນັບມື້ເຂົ້າສູ່ລວງເລິກ, ປະກອບສ່ວນເຂົ້າໃນການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດ ບົນພື້ນຖານການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ໃນພິທີດັ່ງກ່າວ, ທ່ານ ຄຳເສີດ ວິລະພັນ ຫົວໜ້າກົມຈັດຕັ້ງ ແລະ ພະນັກງານກະຊວງຍຸຕິທຳ, ທ່ານກໍໄດ້ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງຍຸຕິທຳ ວ່າດ້ວຍການແຕ່ງຕັ້ງ, ຍົກຍ້າຍ ແລະ ບຳນານຂອງພະນັກງານກະຊວງຍຸຕິທຳຈຳນວນໜຶ່ງອີກດ້ວຍ, ເຊິ່ງປະກອບມີ ການແຕ່ງຕັ້ງພະນັກງານຂັ້ນຫົວໜ້າພະແນກ ໜຶ່ງທ່ານ, ການແຕ່ງຕັ້ງພະນັກງານຂັ້ນຮອງພະແນກສາມທ່ານ ແລະ ຍົກຍ້າຍພະນັກງານຂັ້ນຮອງພະແນກໜຶ່ງທ່ານ ແລະ ອອກພັກການຮັບອຸດໜູນບຳນານອີກໜຶ່ງທ່ານດ້ວຍກັນ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ພວກເຮົາໄດ້ນຳມາລາຍງານຕໍ່ທ່ານຜູ້ຊົມ. ກ່າວນີ້ ທ່ານ ຄຳສະຫວັນ ໂຄດໄຊ ກຳມະການພັກນະຄອນຫຼວງ, ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນ ໃນໂອກາດທີ່ໄດ້ເຂົ້າຮ່ວມກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ວ່າ ໂດຍເນັ້ນໜັກເຖິງຄວາມສຳເລັດຂອງການພັດທະນາວຽກງານສື່ມວນຊົນໃຫ້ກ້າວທັນກັບສະພາບໃນປັດຈຸບັນ. ດັ່ງນັ້ນ, ຄະນະນຳຂັ້ນເທິງເຫັນໄດ້ເຖິງຄວາມສຳຄັນວ່າສື່ມວນຊົນແມ່ນປັດໄຈສຳຄັນທີ່ຈະຕ້ອງໄດ້ຮັບການພັດທະນາໃຫ້ມີບາດກ້າວຂະຫຍາຍຕົວໃໝ່ທີ່ທັນສະໄໝ, ເຊິ່ງກອງປະຊຸມໃນຄັ້ງນີ້ຖືເປັນໂອກາດອັນສຳຄັນໃນການຖອດຖອນບົດຮຽນຮ່ວມກັນ ລະຫວ່າງບັນດາສື່ມວນຊົນຈາກກະຊວງ, ພະແນກການ, ຂັ້ນທ້ອງຖິ່ນ ແລະ ໃນຂອບເຂດທົ່ວປະເທດ. ສຳລັບນະຄອນຫຼວງວຽງຈັນ, ພາຍຫຼັງທີ່ມີການໂຮມເອົາສື່ໂທລະພາບ, ວິທະຍຸ ແລະ ໜັງສືພິມ ມາຂຶ້ນກັບການຄຸ້ມຄອງຂອງຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ທາງຄະນະໄດ້ຕັ້ງໜ້າປັບປຸງລະບົບບໍລິຫານ ແລະ ການຄຸ້ມຄອງ ພ້ອມທັງການເຄື່ອນໄຫວ ເພື່ອເຮັດໜ້າທີ່ເປັນກະບອກສຽງອັນແຫຼມຄົມໃຫ້ອົງຄະນະພັກ ແລະ ຄະນະນຳນະຄອນຫຼວງວຽງຈັນ. ເປົ້າໝາຍຫຼັກແມ່ນການສົ່ງຕໍ່ຂໍ້ມູນຂ່າວສານ, ບັນດານິຕິກຳ ແລະ ວຽກງານພັກລັດໃຫ້ກັບປະຊາຊົນໃນຂອບເຂດເກົ້າເມືອງທົ່ວນະຄອນຫຼວງວຽງຈັນໃຫ້ໄດ້ຮັບຮູ້ຢ່າງທົ່ວເຖິງ. ແລະ ພ້ອມດຽວກັນນັ້ນ, ທາງລາຍການຂອງພວກເຮົາຍັງມີເປັນບົດສຳພາດຂອງທ່ານ ຄຳສະຫວັນ ໂຄດໄຊ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໃຫ້ບັນດາທ່ານນັ້ນໄດ້ຕິດຕາມຮັບຊົມຮັບຟັງພ້ອມກັນເພີ່ມຕື່ມ. ການເຂົ້າຮ່ວມຄັ້ງນີ້ນີ້ ພວກເຮົາກໍໄດ້ຫຼາຍບົດຮຽນ, ໂດຍສະເພາະມັນໄດ້ສະແດງໃຫ້ເຫັນວ່າສະພາບການເຄື່ອນໄຫວຂອງສື່ແຕ່ລະພາກສ່ວນ ຈະເປັນບັນດາກະຊວງ ແລະກະບັນດາພະແນກການໃນຂອບເຂດທົ່ວປະເທດ ແລະ ຕໍ່ກັບນະຄອນຫຼວງນະ ພວກເຮົາກໍໄດ້ສຸມໃສ່ໃນການພັດທະນາສື່ຢ່າງເປັນກ້າວໆ ເພື່ອເປັນກະບອກສຽງໃຫ້ແກ່ພັກ ກໍຄືລັດ. ໂດຍສະເພາະຢູ່ໃນນະຄອນຫຼວງວຽງຈັນນີ້ ພວກເຮົາກໍເຫັນວ່າພວກເຮົາມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະກໍໄດ້ມີການປັບປຸງລະບົບໃນການບໍລິຫານ ໃນການຄຸ້ມຄອງ ເພື່ອເຮັດແນວໃດໃຫ້ບັນດາສື່ຂອງພວກເຮົານີ້ໄດ້ຮັບການພັດທະນາ. ຊັ້ນມາຮອດປັດຈຸບັນເນາະ ພາຍຫຼັງທີ່ພວກເຮົາໄດ້ໂຮມເອົາສື່ໂທລະພາບ, ວິທະຍຸ, ໜັງສືພິມມາຂຶ້ນກັບຄະນະໂຄສະນາອົບຮົມນະຄອນຫຼວງ, ພວກເຮົາກໍໄດ້ເຄື່ອນໄຫວເພື່ອເປັນກະບອກສຽງໃຫ້ແກ່ພັກ, ໃຫ້ແກ່ອົງການຄະນະພັກ, ຄະນະນຳຂອງນະຄອນຫຼວງ ເພື່ອເຮັດແນວໃດໃຫ້ພໍ່ແມ່ປະຊາຊົນໃນຂອບເຂດນະຄອນຫຼວງວຽງຈັນ ໃນເກົ້າເມືອງທົ່ວນະຄອນຫຼວງວຽງຈັນ ໃຫ້ຮັບຮູ້ເຖິງບັນດານິຕິກຳ, ບັນດາພື້ນຖານປັດໄຈ, ໂດຍສະເພາະກໍແມ່ນບັນດາວຽກງານທີ່ຂຶ້ນກັບອົງຄະນະພັກນະຄອນຫຼວງ, ຈະເປັນວຽກພັກ, ວຽກລັດ ແລ້ວກໍເປັນອັນໜຶ່ງທີ່ສົ່ງຊື່ສຽງເພື່ອໃຫ້ພໍ່ແມ່ປະຊາຊົນຫັ້ນໄດ້ສະທ້ອນໃຫ້ພວກເຮົາຮູ້ວ່ານະຄອນຫຼວງວຽງຈັນໃນການເຄື່ອນໄຫວວຽກສື່ຫັ້ນເປັນແນວໃດ. ແລະ ພ້ອມດຽວກັນນັ້ນ, ທ່ານ ຄຳສະຫວັນ ໂຄດໄຊ ກໍຍັງໄດ້ກ່າວຕື່ມອີກວ່າ, ສື່ມວນຊົນກໍເປັນຊ່ອງທາງໃຫ້ປະຊາຊົນໄດ້ສະທ້ອນຄຳຄິດຄຳເຫັນ ແລະ ສ່ອງແສງສະພາບຄວາມເປັນຈິງກັບຄືນມາຍັງພາກລັດ ເພື່ອຮ່ວມກັນແກ້ໄຂບັນຫາຕ່າງໆໃຫ້ທັນການ, ໂດຍສະເພາະແມ່ນການຕອບໂຕ້ຕໍ່ຂໍ້ມູນຂ່າວສານທີ່ບໍ່ຖືກຕ້ອງຈາກກຸ່ມຄົນອິດທິປໍລະປັກ. ສ່ວນຂໍ້ຄົງຄ້າງ, ໂດຍສະເພາະແມ່ນຄວາມຊັກຊ້າໃນການເຜີຍແຜ່ຂໍ້ມູນຂ່າວສານຜ່ານຊ່ອງທາງອອນລາຍ, ເປັນຕົ້ນແມ່ນເຟສບຸກ, ຕິກຕັອກ, ເພື່ອແກ້ໄຂບັນຫາດັ່ງກ່າວ. ນະຄອນຫຼວງວຽງຈັນແມ່ນມີແຜນການທີ່ຈະສຸມໃສ່ປັບປຸງ ແລະ ພັດທະນາບຸກຄະລາກອນ ໂດຍການຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ ເພື່ອຍົກລະດັບຄວາມຮູ້ຄວາມສາມາດ ແລະ ຫັນວຽກງານສື່ມວນຊົນໄປສູ່ລະບົບດິຈິຕອນຢ່າງເຕັມຮູບແບບ. ເຊິ່ງການຫັນປ່ຽນດັ່ງກ່າວ ແມ່ນການຜັນຂະຫຍາຍ ແລະ ຕິດພັນຢ່າງສະໜິດແໜ້ນກັບມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິ 8 ຂອງອົງຄະນະພັກນະຄອນຫຼວງວຽງຈັນ. ເຊິ່ງຄະນະນຳຂັ້ນເທິງໄດ້ເຫັນວ່າສື່ມວນຊົນແມ່ນປັດໄຈສຳຄັນທີ່ຈະຕ້ອງໄດ້ຮັບການພັດທະນາໃຫ້ມີບາດກ້າວຂະຫຍາຍຕົວໃໝ່ທີ່ທັນສະໄໝ ແລະ ກວ້າງຂວາງກວ່າເກົ່າ ເພື່ອຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງແທ້ຈິງ. ຖືໄດ້ວ່າສື່ມວນຊົນຂອງທາງນະຄອນຫຼວງວຽງຈັນ ຖືເປັນສື່ອັນແຫຼມຄົມ, ເປັນກະບອກສຽງໃນການໂຄສະນາເຜີຍແຜ່ວຽກງານຂອງການນຳ ແລະ ທຸກວຽກງານຂອງນະຄອນຫຼວງວຽງຈັນຢ່າງສົມກຽດ, ເຊິ່ງໃນໄລຍະຜ່ານມາກໍສາມາດກະຈາຍຂໍ້ມູນຂ່າວສານທີ່ດີ, ມີຄຸນນະພາບອອກສູ່ສັງຄົມເປັນຈຳນວນຫຼາຍກັນເລີຍນະທ່ານຜູ້ຊົມ. ພິທີດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 15 ກໍລະກົດ 2026 ນີ້ ທີ່ສູນການຄ້າລາວໄອເຕັກ ເຂົ້າຮ່ວມໂດຍມີທ່ານນາງ ພັນຈິນດາ ເລັ່ງສະຫວັດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານ ດຣ. ຈັນທະລາ ສຸກສາຄອນ ຮອງປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍແພດໝໍ ຕາງໜ້າຈາກສະຫະພັນແມ່ຍິງ ແລະ ມວນຊົນເຂົ້າຮ່ວມດ້ວຍກັນ. ໃນພິທີດັ່ງກ່າວ, ທ່ານ ດຣ. ຈັນທະລາ ສຸກສາຄອນ ກໍໄດ້ກ່າວບາງຕອນວ່າ, ການຈັດກິດຈະກຳບໍລິຈາກເລືອດ ແມ່ນກິດຈະກຳທີ່ມີຄວາມສຳຄັນ ແລະ ເປັນການປະກອບສ່ວນຂອງທຸກພາກສ່ວນໃນສັງຄົມ, ພ້ອມທັງເປັນການຊຸກຍູ້ ສະໜັບສະໜູນຕໍ່ວຽກງານມະນຸດສະທຳຂອງປະເທດເຮົາ, ໂດຍສະເພາະແມ່ນການບໍລິຈາກເລືອດ ເພື່ອຊ່ວຍຊີວິດຂອງເພື່ອນມະນຸດດ້ວຍກັນ, ທັງເປັນການປະກອບສ່ວນໃນການຫຼຸດຜ່ອນອັດຕາການຕາຍຂອງແມ່ ແລະ ອັດຕາການຕາຍຂອງເດັກ, ໂດຍສະເພາະອັດຕາການເສຍຊີວິດຂອງແມ່ຍິງຖືພາ, ເກີດລູກ ທີ່ມີຫຼາຍກໍລະນີ ແລະ ອາການສົນເລືອດ, ຕ້ອງການເລືອດເປັນຈຳນວນຫຼາຍ. ການມີເລືອດສຳຮອງຢູ່ໃນສະຖາບັນເລືອດແຫ່ງຊາດ, ສູນເລືອດແຂວງ ແລະ ບັນດາໜ່ວຍງານເກັບຮັກສາເລືອດຂັ້ນເມືອງ ແມ່ນມີຄວາມຈຳເປັນເພື່ອທີ່ຈະຕອບສະໜອງເລືອດທີ່ປອດໄພໃຫ້ແກ່ຄົນເຈັບໃຫ້ທັນກັບເວລານັ້ນເອງ. ຖືໄດ້ວ່າເປັນອີກໜຶ່ງກິດຈະກຳທີ່ດີກັນເລີຍທີ່ເພິ່ນໄດ້ຈັດຂຶ້ນ ທີ່ເປັນການບໍລິຈາກເລືອດເພື່ອສະເຫຼີມສະຫຼອງ